ໃນງານເທດສະການອາຫານລາວປີນີ້, ທາງຮ້ານອາຫານຄົວລາວຈະມີການຕົບແຕ່ງຮ້ານອາຫານສະຕາຍຄົວລາວບູຮານແບບດັ້ງເດີມ, ພ້ອມທັງມີອາຫານລາວບູຮານທີ່ມີລົດຊາດແຊບຊ້ອຍ ໄວ້ຄອຍບໍລິການລູກຄ້າທີ່ມາທ່ຽວຊື້ທ່ຽວຊົມຢູ່ພາຍໃນງານ ໃຫ້ໄດ້ຊິມລົດຊາດກັນ. ທ່ານນາງ ມະໂນລາ ດາລາວົງ ປະທານບໍລິຫານຮ້ານອາຫານຄົວລາວ ທັງເປັນປະທານທີ່ປຶກສາສະມາຄົມນັກທຸລະກິດແມ່ຍິງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ໃນງານເທດສະການອາຫານລາວປະຈຳປີ 2026 ທີ່ຈະໄດ້ຈັດຂຶ້ນໃນລະຫວ່າງວັນທີ 26 ຫາ 30 ມັງກອນນີ້ ທີ່ສວນເຈົ້າອະນຸວົງແຄມຂອງ, ພາຍຫຼັງທີ່ໄດ້ມີການຖອດຖອນບົດຮຽນ ແລະ ປະສົບການໃນປີທີ່ຜ່ານມາ, ໃນປີນີ້ທາງຮ້ານອາຫານຄົວລາວແມ່ນຈະໄດ້ມີການຕົບແຕ່ງຮ້ານສະຕາຍຄົວລາວບູຮານແບບດັ້ງເດີມ, ພ້ອມທັງເພີ່ມເມນູອາຫານພື້ນບ້ານໃຫ້ຫຼາກຫຼາຍຂຶ້ນກວ່າເກົ່າ ທີ່ມີລົດຊາດແຊບ, ຍັງຄົງລົດຊາດເອກະລັກ ແລະ ວັດທະນະທຳແບບດັ້ງເດີມເອົາໄວ້. ການຕົບແຕ່ງເຮືອນຄົວລາວບູຮານ ແມ່ນເປັນບ່ອນອະນຸລັກ ແລະ ເຜີຍແຜ່ວັດທະນະທຳວິຖີຊີວິດ, ການຕົບແຕ່ງເຮືອນຄົວອາຫານເອກະລັກ ທີ່ສາມາດແຕ່ງກິນແບບລາວໆ ເພື່ອໃຫ້ແຂກທ່ຽວຊົມ. ໂດຍ ສະບາຍດີທຸກໆທ່ານ. ປີນີ້ທາງຮ້ານອາຫານຄົວລາວກະຊິເຮັດຮ້ານຄົວລາວບູຮານເນາະ ຢູ່ໃນງານເທດສະການອາຫານ ກໍຄືທຸກໆປີ. ແຕ່ວ່າປີນີ້ຫັ້ນໄດ້ພະຍາຍາມພິເສດຢູ່ບ່ອນວ່າ ຖອດຖອນບົດຮຽນຈາກປີກາຍຫັ້ນນະ ວ່າມັນມີຈຸດອ່ອນຢູ່ບ່ອນໃດ ມັນບໍ່ພຽງພໍບ່ອນໃດ ເຮົາກໍເພີ່ມຂຶ້ນເນາະ ລະຊິໃສ່ອາຫານໃຫ້ມັນຫຼາຍ ໃສ່ໝາກໄມ້ ຊິເຮັດຮ້ານໝາກໄມ້ ລະກະຊິເຮັດເຂົ້າປຸ້ນນ້ຳປາແບບຊາວບ້ານ ຕ້ອນຮັບທຸກໆທ່ານທີ່ມາຊົມ. ແບບວ່າເຮົາຈະຈັດວາງຢູ່ຫັ້ນເລີຍ ແລະ ມີໂຕະມີຕັ່ງໃຫ້ນັ່ງກິນຟຣີເນາະ ມາຢ້ຽມມາຢາມ ເຮັດແບບພີ່ນ້ອງມາຢາມເຮືອນຫັ້ນນະ. ຄົນແຕ່ກີ້ແຕ່ກ່ອນເນາະ ພີ່ນ້ອງມາແຕ່ໄກມາຢາມ ຕ້ອງໃຫ້ມີອັນກິນ ຕ້ອງໃຫ້ໄດ້ກິນ ໃຫ້ອີ່ມທ້ອງກັບບ້ານ. ອັນນັ້ນແມ່ນຈຸດປະສົງຂອງພວກເຮົາ ທີ່ວ່າເຮັດແນວໃດໃຫ້ມັນລື່ນ ໃຫ້ມີກິນ ໃຫ້ມີຊີວິດຊີວາຂຶ້ນຫຼາຍກວ່າເກົ່າ. ການຕົກແຕ່ງຫັ້ນກະຢູ່ບ່ອນວ່າເຮົາກະຊິມີເຕົາໄຟ ມີການໜຶ້ງເຂົ້າ ມີການຕົ້ມອາຫານເນາະ ເຮັດນ້ຳເຂົ້າປຸ້ນຢູ່ໃນຫັ້ນ ລະກະຊິມີຂອງກິນອີ່ຫຍັງສົດໆເນາະ ມີຍ່າງໝ່ຳ ແມ່ໄດ້ເຮັດໝ່ຳເປັນພົກ ຊິເອົາມາອ້ອມໃສ່ຫັ້ນໃຫ້ມັນເຕັມເລີຍ ລະກະມີປາແຫ້ງ ມີໝາກເຜັດແຫ້ງ ຍ່າງໃສ່ເທິງເຕົາໄຟແບບຢູ່ບ້ານນອກຫັ້ນນະລູກ. ມີອີ່ຫຍັງ ເພິ່ນບໍ່ມີຕູ້ເຢັນເນາະ ແຕ່ກີ້ແຕ່ກ່ອນກະໄປເອົາຂີ້ໄຟຫັ້ນເປັນຕູ້ເຢັນ ຍ່າງໄວ້ຫັ້ນ ບໍ່ໃຫ້ມັນເນົ່າ ບໍ່ໃຫ້ແມງວັນມາຕອມ. ເຈົ້າ ຊິພະຍາຍາມເຮັດແນວໃດຈຳລອງໃຫ້ມັນຄືທີ່ສຸດ. ເຈົ້າ ຂໍໃຜໄດ້ເຫັນຂ່າວນີ້ແລ້ວ ກໍຂໍເຊີນທຸກໆທ່ານເນາະ ຊັກຊວນກັນມາ ມາທ່ຽວ ມາຊົມ ມາຕຳໜິສົ່ງຂ່າວ ເພື່ອຊິໄດ້ພັດທະນາໃຫ້ດີຂຶ້ນໃນປີຕໍ່ໆໄປເນາະ. ງານນີ້ບາງຄົນຫັ້ນຖາມວ່າ ອັນນີ້ເສຍເງິນບໍ່ ຊື້ປີ້ບໍ່ຫັ້ນນະ. ບໍ່ ເຂົ້າຊົມຟຣີເນາະ ມາຫຼາຍໆເທົ່າໃດແຮ່ງດີ ແລ້ວກະຊື້ຫຼາຍໆເທົ່າໃດກະແຮ່ງດີ. ເຈົ້າ ຂອບໃຈ. ພ້ອມນີ້ ທ່ານນາງ ມະໂນລາ ດາລາວົງ ຍັງໄດ້ເຊີນຊວນມວນຊົນທຸກທົ່ວໜ້າ ໃຫ້ພາກັນມາທ່ຽວ, ເລືອກຊິມ, ເລືອກຊື້ອາຫານ, ເຄື່ອງດື່ມ, ເຄື່ອງຫັດຖະກຳລາວ ໃນງານເທດສະການອາຫານລາວປະຈຳປີ 2026 ທີ່ຈະໄດ້ຈັດຂຶ້ນໃນວັນທີ 26 ຫາ 30 ມັງກອນ 2026 ນີ້ ທີ່ສວນເຈົ້າອະນຸວົງແຄມຂອງ, ໂດຍເລີ່ມແຕ່ເວລາ 10 ໂມງເຊົ້າໄປຈົນເຖິງ 10 ໂມງກາງຄືນ. ເຊິ່ງພາຍໃນງານແມ່ນມີຫຼາກຫຼາຍກິດຈະກຳທີ່ຈະມາສ້າງຄວາມມ່ວນຊື່ນຕະຫຼອດທັງງານ.